ມິດຕະພາບລາວໄທ ແຂວງບໍ່ແກ້ວ ທຶນຊ່ວຍເຫຼືອຈາກລັດຖະບານລາຊະອານາຈັກໄທ. ມາຮຽນໜັງສືຢູ່ຫ້ອງ ແຕ່ເຮົາຈະໄປຊອກວ່າເຂົາເຈົ້າຢູ່ຫ້ອງໃດເນາະ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ສູ່ຄົນເນາະ. ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ຄລິບນີ້ກໍບໍ່ມີຫຍັງຫຼາຍ ແລ້ວກໍເປັນຄລິບທີ່ລໍຄອຍເນາະ ກະດົນເຕີບຢູ່ເນາະ ເພາະວ່າຫຼວງຕາເພິ່ນໂອນເງິນມາໃຫ້ຕັ້ງແຕ່ຊ່ວງບຸນປີໃໝ່ ຫຼືວ່າພາສາໄທກໍເອີ້ນວ່າຊ່ວງສົງການພຸ້ນແຫຼະເນາະທຸກຄົນ. ແລ້ວກະຄູອໍກະເໝົາກັບງານຂອງຄຸນຕາເນາະ ທີ່ວ່າຄຸນຕາຂອງຄູອໍເສຍ ພໍດີກໍຖືກຊ່ວງສົງການອີກເນາະ ຖືກຊ່ວງບຸນປີໃໝ່ລາວຫັ້ນນະ. ຄູອໍກໍບໍ່ໄດ້ຫຼິ້ນບຸນປີໃໝ່ລາວເນາະ ຕັ້ງໃຈວ່າຈະໄປຫຼິ້ນສົງການຢູ່ຝັ່ງໄທ ເພາະວ່າຢາກໄປເມືອງໄທເນາະ ຢາກໄປເຫັນສົງການຢູ່ຝັ່ງໄທຫັ້ນນະ ແຕ່ສຸດທ້າຍກໍໄປບໍ່ທັນຫັ້ນນະທຸກຄົນເນາະ. ຄູອໍກໍແອບເສຍໃຈໜ້ອຍໜຶ່ງ ແຕ່ກໍເສຍໃຈທີ່ສຸດກໍຄືເສຍຄຸນຕາໄປນັ້ນເອງເນາະທຸກຄົນ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ເພື່ອຈະບໍ່ພາດຄລິບຕໍ່ໄປເນາະ. ຝາກກົດໄລກົດແຊ ຄອມເມັນທັກທາຍຄູອໍແດ່. ຊ່ວງນີ້ເຫງົາອ່ານຄອມເມັນຢູ່ ແຕ່ບາງຄອມເມັນບໍ່ທັນໄດ້ຕອບ ກໍຕ້ອງຂໍໂທດຂໍອະໄພນຳເນາະ. ເບິ່ງຢູ່ໃສ ຈັງຫວັດໃດເນາະ ຢ່າລືມຄອມເມັນບອກຄູອໍແດ່ເນາະ. ອາກາດເປັນແນວໃດ? ຖືວ່າອາກາດຢູ່ໂຮງຮຽນຢູ່ຈັງຫວັດທີ່ຄູອໍຢູ່ນີ້ຮ້ອນໆເນາະ ຕອນກາງເວັນຮ້ອນໆ ແລ້ວກະຕອນກາງຄືນຝົນຕົກໜ້ອຍໜຶ່ງເນາະ. ມື້ນີ້ວັນຢຸດເນາະ ຢູ່ອະນາໄມຫໍພັກ ກໍບໍ່ໄດ້ກັບບ້ານເນາະທຸກຄົນ. ແລ້ວມື້ນີ້ຄູອໍກໍເລີຍມາທຳຄລິບ ຈະໄປມອບເງິນເນາະທຸກຄົນ ໄປມອບເງິນໃຫ້ຜູ້ໂຊກດີ ບໍ່ແມ່ນຜູ້ໂຊກດີ ກໍຖືວ່າຜູ້ໂຊກດີເນາະ. ເຊິ່ງຫຼວງຕາເນາະ ທາງຝັ່ງໄທເນາະທຸກຄົນ ທີ່ວ່າເປັນຫ່ວງເປັນໃຍເດັກຢູ່ຝັ່ງລາວເນາະ ເດັກນັກຮຽນຢູ່ຝັ່ງລາວ ເພິ່ນກໍຊ່ວຍຫຼາຍບ່ອນເນາະທຸກຄົນ ຊ່ວຍຫຼາຍບ່ອນ ບໍ່ແມ່ນແຕ່ຢູ່ແຂວງເຮົາ ຫຼືວ່າຈັງຫວັດທີ່ຄູອໍຢູ່ເນາະ ເພິ່ນຊ່ວຍຢູ່ຫຼາຍຈັງຫວັດເນາະ ຫຼວງຕາເພິ່ນ. ຄູອໍຮູ້ສຶກວ່າຊາບຊຶ້ງ ແລ້ວກໍປະທັບໃຈເນາະ ກໍດີໃຈທີ່ວ່ານັກຮຽນຂອງຄູອໍ ເປັນສ່ວນໜຶ່ງທີ່ໄດ້ຮັບການຊ່ວຍເຫຼືອຈາກຫຼວງຕາເນາະ. ຄູອໍຂໍຂອບຄຸນເນາະ ຂອບຄຸນຫຼາຍໆ ຈະເວົ້າເປັນພາສາໄທ ຄູອໍຈະເວົ້າເປັນພາສາລາວເລີຍເນາະ. ຮູ້ສຶກວ່າຊາບຊຶ້ງໃນນ້ຳໃຈເນາະ ບໍ່ວ່າແຕ່ຫຼວງຕາເນາະ ມີຫຼາຍໆຄົນເນາະ ແບບເຄີຍຝາກເຄື່ອງຝາກຂອງໃຫ້ນ້ອງໆ ຖາມໄຖ່ ຖາມຂ່າວໆ ບໍ່ວ່າຈະຟ້າໃສບໍ ພິມບໍເນາະ ຫຼາຍໆຄົນເນາະ. ແລ້ວກະຍັງມີຜູ້ທີ່ວ່າເປັນຫ່ວງ ຄູອໍກະຮູ້ສຶກດີໃຈເນາະ ແລ້ວກະໃຫ້ກຳລັງໃຈຄູອໍໂດຍການຄອມເມັນ ແລ້ວກະໃຫ້ກຳລັງໃຈຄູອໍເນາະ. ບາງຄົນກະທັກມາຖາມຄູອໍເນາະ ຄູອໍກະດີໃຈເນາະ ຍັງມີຄົນທີ່ວ່າເອັນດູເປັນຫ່ວງເນາະ ໃຫ້ກຳລັງໃຈຄູອໍ. ດຽວເຮົາຈະໄປຊອກວ່ານ້ອງໆຢູ່ໂຮງຮຽນບໍ່ເນາະ. ມື້ກີ້ກໍບອກນ້ອງໆແລ້ວວ່າ ດຽວຄູອໍຈະເອົາເງິນໄປໃຫ້ເນາະ ແລ້ວກະຖ້າພວກນ້ອງຢູ່ໃສລະພວກນ້ອງບອກຄູອໍເນາະ ບອກອາຈານວ່າພວກນ້ອງຢູ່ຫ້ອງໃດເນາະ ຢູ່ໃສ ຖ້າວ່າທັນແລ້ວອາຈານຊິໄປຫາເນາະ ຈະເອົາເງິນໄປມອບໃຫ້. ແຕ່ຄູອໍຍັງບໍ່ໄດ້ເວົ້າວ່າຈຳນວນຈັກພັນເນາະ. ຄູອໍບອກວ່າເງິນທີ່ວ່າຫຼວງຕາເພິ່ນຢູ່ຝັ່ງໄທມອບໃຫ້ຕັ້ງແຕ່ຊ່ວງສົງການພຸ້ນແຫຼະ ແຕ່ວ່າບໍ່ມີໂອກາດຈະໄດ້ຈວບນ້ອງໆ ແຕ່ວ່າອາທິດແລ້ວກໍມາໂຮງຮຽນແລ້ວ ແຕ່ວ່າຄູອໍກໍຍັງກຳລັງຫຍຸ້ງກັບການສອນແດ່ ແລ້ວກໍຫຼາຍໆເລື່ອງເນາະທຸກຄົນ ແລ້ວກໍເມື່ອຍ ແລ້ວກໍກັບຕ້ອງໄປຕໍ່ຢາຢູ່ຝັ່ງໄທອີກຫັ້ນນະເນາະ ແລ້ວກໍພານ້ອງເຈິນຫ່ວງໄປຕໍ່ຢາອີກ ໄປນຳຄູອໍເນາະ ໄປທ່ຽວ ເພາະວ່າເພິ່ນຢາກເຫັນເຊເວັ່ນ ຢາກເຫັນໂລຕັດວ່າຊັ້ນ. ບໍ່ແມ່ນວ່າຢາກເຫັນໂລຕັດ ເພິ່ນບໍ່ຮູ້ໂລຕັດ ເພິ່ນບໍ່ຮູ້ຈັກໂລຕັດເນາະ ວ່າໂລຕັດເປັນແນວໃດຫັ້ນນະ ເພິ່ນບໍ່ຮູ້ ເພິ່ນຮູ້ແຕ່ເຊເວັ່ນ ເຫັນ ຄູອໍພານາງພຸດໄປ ແລ້ວກະຄູອໍຖາມເພິ່ນວ່າ ຢາກໄປບໍ່ໂລຕັດ ເພິ່ນວ່າ ໂລຕັດເປັນແນວໃດ ບໍ່ຮູ້ຈັກວ່າ ບໍ່ເຄີຍຮູ້ ບໍ່ເຄີຍໄດ້ຍິນວ່າຊັ້ນ ໄດ້ຍິນແຕ່ຢູ່ເພງວ່າ ຢາກໄປໂລຕັດ ຢາກໄປໂລຕັດຫັ້ນນະ ເພິ່ນກໍວ່າ ຢາກໄປລອງເບິ່ງ ບາດຄູອໍໄປ ພາໄປນີ້ບໍ່ຢາກກັບທຸກຄົນ ວ່າຊິໄຫ້ ຄູອໍບໍ່ຮູ້ຊິເຮັດແນວໃດຫັ້ນນະ ແບບນ້ອງຈິນຮວງເພິ່ນກໍຢາກໄຫ້ເນາະ ແບບບໍ່ແມ່ນຢາກໄຫ້ ນາງໄຫ້ເລີຍ ແບບບໍ່ຢາກກັບລາວ ຢາກໄປທ່ຽວຝັ່ງໄທ ແບບຄູອໍໄປ ພານາງໄປໜ້ອຍໜຶ່ງເນາະ ບໍ່ໄດ້ໄປຫຼາຍບ່ອນ ເພາະວ່າເວລາໜ້ອຍ ແລ້ວກໍງົບຄູອໍກໍໜ້ອຍອີກ ທຸກຢ່າງ ຄ່າໃຊ້ຈ່າຍທຸກຢ່າງກໍແມ່ນຄູອໍເປັນຄົນອອກໃຫ້ຫັ້ນນະ ນ້ອງກໍກິນເນາະ ແລ້ວກໍເຫັນອັນນີ້ເຫັນອັນນັ້ນກໍຢາກໄດ້ຫັ້ນນະເນາະ ຄູອໍກໍສົງສານນ້ອງແດ່ ສົງສານຕົວເອງແດ່ເນາະ ງົບເນາະ ເງິນໃນກະເປົາກໍໝົດຫັ້ນນະ ຈ່າຍຄ່າຢາແດ່ຫັ້ນນະ ແລ້ວກໍມີຄອມເມັນເນາະທຸກຄົນ ຄູອໍຢາກເວົ້າເນາະ ຖ້າວ່າມີເວລາດຽວຄູອໍຈະໃຫ້ທຸກຄົນໄດ້ຟັງຄຳຕອບຈາກນ້ອງເພິ່ນອີກເທື່ອໜຶ່ງເນາະ ມີຄອມເມັນບອກວ່າ ນ້ອງກິນ ຈີກຖົງເຂົ້າໜົມ ກິນເຂົ້າໜົມແລ້ວກະຖິ້ມລົງພື້ນ ໂດຍບໍ່ໄດ້ຄິດຫຍັງຫັ້ນນະ ຖ້າວ່າສັງເກດດີໆເນາະ ແລ້ວກໍຍັງມີຄອມເມັນອີກມາວ່າ ນ້ອງກິນເຂົ້າໜົມແລ້ວກະແບບຖິ້ມຖົງເຂົ້າໜົມລົງພື້ນ ໂດຍບໍ່ໄດ້ຄິດຫຍັງຫັ້ນນະ ທີ່ຈິງນ້ອງຈີກແລ້ວນ້ອງຈັບແບບນີ້ເນາະ ຈັບແລ້ວນ້ອງກໍກິນເນາະ ນາງກໍກິນເຂົ້າໜົມ ແລ້ວກໍນາງກໍເອົາມືເບື້ອງນີ້ເນາະ ແລ້ວມັນຈະມີເປ້ເນາະ ເປັນກະເປົາພາຍຂອງຄູອໍເນາະ ແລ້ວກະນາງກໍເອົາໄປໃສ່ຢູ່ໃນຖົງກະເປົາຫັ້ນເນາະໄວ້ ແລ້ວກະຍັງເຫຼືອທີ່ວ່າຢູ່ໃນເຂົ້າໜົມຢູ່ໃນຖົງຫັ້ນ ນາງກໍເອົາໃສ່ຢູ່ໃນເປ້ເນາະ ນາງກໍບໍ່ໄດ້ຖິ້ມຊະຖິ້ມຊາຍເນາະ ເວລາເມື່ອກ່ອນນີ້ ຕອນທີ່ວ່າຄູອໍບໍ່ໄດ້ສອນນ້ອງເນາະ ບໍ່ໄດ້ສອນນາງເທື່ອ ເວລານາງຖິ້ມຂີ້ເຫຍື້ອຊະຊາຍນະ ຄູອໍກໍບອກເນາະ ບອກນ້ອງວ່າບໍ່ຕ້ອງຖິ້ມຂີ້ເຫຍື້ອຊະຊາຍເນາະ ຄູອໍຈະສອນເດັກໆ ບໍ່ວ່າແຕ່ລູກຫຼານເນາະ ຄູອໍສອນບອກວ່າບໍ່ຕ້ອງຖິ້ມຂີ້ເຫຍື້ອຊະຊາຍ ຄູອໍສອນ ຖ້າວ່າມັນບໍ່ມີຖັງຂີ້ເຫຍື້ອໃຫ້ຈັບກ່ອນຫັ້ນນະທຸກຄົນເນາະ ຄລິບກໍຈະຍາວແລ້ວ ດຽວເຮົາໄປຊອກຫາທ້າວຕາເຮີກັບທ້າວທົງຫວາເນາະ ເຊິ່ງ ແລ້ວກະຟ້າໃສເນາະ ສາມຄົນເນາະ ບໍ່ແມ່ນ ອັນນີ້ສີ່ ສາມຄົນເນາະທຸກຄົນ ສາມຄົນເນາະ ໜຶ່ງ ສອງ ສາມ ຄືທ້າວທົງຫວາ ຕາເຮີ ກັບຟ້າໃສເນາະ ໄດ້ຮັບເງິນ ແລ້ວກະມີຟ້າໃສພິເສດ ຫຼວງຕາເພິ່ນຝາກເປັນຢາສີຟັນ ເປັນເຄື່ອງເນາະ ແຕ່ກໍບໍ່ຮູ້ວ່າອີ່ຫຍັງຢູ່ໃນແກັດ ແຕ່ຄູອໍເຫັນຄືມີສະບູກັບຢາສີຟັນເນາະ. ຟ້າໃສຊິກັບບ້ານຊ່ວງສົງການ ມາຖາມຢືມເງິນຄູອໍ ຄູອໍກໍບໍ່ມີ ກໍບໍ່ມີແທ້ໆ ຊ່ວງເພິ່ນຖາມຢືມ ແລ້ວພໍດີເງິນເດືອນອອກກ່ອນສົງການ ບັດນີ້ນ້ອງພິມກໍມາຖາມຢືມ ຄູອໍກໍເລີຍໃຫ້ນ້ອງພິມຢືມເນາະ. ດຽວຖ້າວ່າຄູອໍເອົາເງິນໄປມອບໃຫ້ຟ້າໃສ ດຽວຄູອໍຈະຖາມຟ້າໃສວ່າເສຍໃຈບໍ່ທີ່ບໍ່ໄດ້ ທີ່ຢືມເງິນນຳຄູອໍ ແລ້ວຄູອໍບໍ່ໃຫ້ຫັ້ນນະ. ບໍ່ແມ່ນບໍ່ໃຫ້ເນາະ ມີຫຼາຍນ້ອງຢູ່ມາຖາມຢືມ ແຕ່ຄູອໍບໍ່ມີໃຫ້ຫັ້ນນະທຸກຄົນ. ດຽວເຮົາໄປເບິ່ງ ໄປຊອກຫານ້ອງໆເຂົາເບິ່ງເນາະວ່າເຂົາເຈົ້າຈະຢູ່ໃສເນາະ. ໄປ ຄູອໍກໍມາຢືນຢູ່ໜ້າໂຮງຮຽນນີ້ ເປັນເສົາທຸງ ແຕ່ວ່າວັນເສົາວັນທິດເຂົາຈະເອົາອອກເນາະ. ມິດຕະພາບລາວໄທ ແຂວງບໍ່ແກ້ວ ທຶນຊ່ວຍເຫຼືອຈາກລັດຖະບານລາຊະອານາຈັກໄທເນາະ. ຈະໄປຊອກຫາທ້າວຕາເຮີກັບທົງຫວາ ຮຽນໜັງສືຢູ່ຫ້ອງໃດ. ວັນເສົາວັນທິດ ຖ້າເຂົາບໍ່ໄປຊ່ວຍວຽກ ເຂົາບໍ່ໄປວຽກຊ່ວຍພາກແມ່ຮັກ ເຂົາຈະມາຮຽນໜັງສືຢູ່ຫ້ອງ ແຕ່ເຮົາຈະໄປຊອກວ່າເຂົາເຈົ້າຢູ່ຫ້ອງໃດເນາະ. ນີ້ຈະເປັນທາງອອກເນາະທຸກຄົນ. ນີ້ເປັນເດີ່ນ ນີ້ຈະເປັນຫ້ອງການເນາະທຸກຄົນ. ໂຮງຮຽນຂອງພວກເຮົາໄດ້ຮັບທຶນຊ່ວຍເຫຼືອຈາກອົງພະເທບເນາະ. ອໍ ຈົນອອກໝົດ. ຫ້ອງນີ້ບໍ່ຢູ່ອັດ. ອໍ ເພິ່ນມາຢູ່ຫ້ອງນີ້ພຸ້ນ. ໜັງສື. ສະບາຍດີ ສະບາຍດີ. ນ້ອງມາຮຽນໜັງສືຢູ່ນີ້ທຸກມື້ ວັນເສົາວັນທິດ? ແມ່ນ ທຸກມື້. ອໍ ຖ້າບໍ່ໄປຊ່ວຍພໍ່ຮັກແມ່ຮັກເຮັດວຽກ ກໍແມ່ນມາຮຽນໜັງສືເນາະ. ແມ່ນ ບາງທີອາຈານໄປຫ້ອງນັ້ນ ຄິດວ່າພວກນ້ອງຢູ່ຫ້ອງນັ້ນ ມາຫ້ອງນີ້ຈຶ່ງເຫັນ ມີຫຼວງຕາຢູ່ຝັ່ງໄທຝາກເງິນຕັ້ງແຕ່ຊ່ວງສົງການພຸ້ນ ແຕ່ວ່າຊ່ວງນັ້ນປະມານວັນທີຫຍັງພຸ້ນແຫຼະ ລືມຂໍ້ຄວາມ ແລ້ວກໍເປັນຫຼັກຖານການໂອນເງິນຢູ່ໃນລາຍທີ່ອາຈານເອົາ ຢູ່ໃນລາຍ ຢູ່ໃນໂທລະສັບທີ່ອາຈານຖ່າຍຄລິບດຽວນີ້ຫັ້ນແຫຼະ ແຕ່ວ່າອາຈານບໍ່ຊ່າງໃຫ້ພວກນ້ອງເບິ່ງຕອນນີ້ເນາະ. ຫຼັງນັ້ນອາຈານຄ່ອຍໃຫ້ພວກນ້ອງເບິ່ງເນາະ ອາຈານເຊີໄພຣສ໌ວ່າ ຫຼວງຕາເພິ່ນວ່າຈະໃຫ້ເງິນພວກນ້ອງຈັກພັນເນາະ ພັນກີບໄດ້ ບໍ່ແມ່ນພັນບາດ. ເພາະວ່າຫຼວງຕາເພິ່ນກໍຊ່ວຍຫຼາຍຄົນເນາະ ບໍ່ແມ່ນແຕ່ພວກນ້ອງເນາະ ຫຼາຍຄົນ ແຕ່ວ່າຢູ່ໂຮງຮຽນເຮົານີ້ມີນ້ອງສາມຄົນ ຄືນ້ອງກັບຕາເຮີ ແລ້ວກະຟ້າໃສ ຟ້າໃສບໍ່ໄດ້ມາເນາະ ດຽວອາຈານໄປຊອກຟ້າໃສອີກ. ສະບາຍດີກ້ອງອີກເທື່ອໜຶ່ງ. ສະບາຍດີ. ສະບາຍດີ ແລ້ວກະເວົ້າເປັນພາສາໄທວ່າແນວໃດ ຮູ້ບໍ່? ສະຫວັດດີ. ສະຫວັດດີ. ສະຫວັດດີແນວໃດ? ສະຫວັດດີ. ສະຫວັດດີຄັບ. ສະຫວັດດີຄັບ. ຖ້າວ່າ ເຮັດໃຫ້ແລ້ວ ອາຈານຄືວ່າສອນນ້ອງໆເນາະ. ລືມລະ. ລືມເຈີ. ສອນເທື່ອໜຶ່ງຕ້ອງຈື່ໄດ໋. ຖ້າເປັນຜູ້ຊາຍຕ້ອງວ່າ ນົບແລ້ວກະ ສະຫວັດດີຄັບ. ສະຫວັດດີຄັບ. ລອງເຮັດເບິ່ງ ເຮັດແນວໃດ? ສະຫວັດດີຄັບ. ສະຫວັດດີຄັບ. ແນະນຳຊື່ ສະຫວັດດີຄັບ ຜົມຊື່. ສະຫວັດດີຄັບ ຜົມຊື່ ຖົງວ່າ. ຖົງວ່າ ຮຽນຢູ່ຫ້ອງຫຍັງລູກ? ຮຽນຢູ່ຫ້ອງ ມ.5. ມ.5 ໜຶ່ງ. ປີແລ້ວອາຈານໄດ້ສອນເນາະ ຢູ່ ມ.4 ປີນີ້ບໍ່ໄດ້ສອນ. ແນະນຳຕົວ. ສະຫວັດດີຄັບ ຜົມຊື່ ຕາເຮີ ຮຽນຢູ່ຫ້ອງ ມ.4 ແມ່ນ. ຕາເຮີສຽງບໍ່ຄ່ອຍແຮງປານໃດເນາະ. ຕ້ອງວ່າແບບນີ້ ຕາເຮີ ຖ້າວ່າຈະເວົ້າພາສາໄທເນາະ ສະຫວັດດີຄັບ ຜົມຊື່ ຜົມຄື ສະບາຍດີ ນ້ອງຊື່. ລອງເວົ້າພາສາລາວກໍໄດ້ ເວົ້າພາສາໄທບໍ່ໄດ້. ສະບາຍດີ ນ້ອງຊື່ ທ້າວຕາເຮີ ນ້ອງຮຽນຢູ່ຫ້ອງ ມ.4 ແມ່ນ. ຢູ່ເມືອງຫຍັງ? ຢູ່ເມືອງປາກທາ. ຢູ່ເມືອງປາກທາ. ຖົງວ່າຢູ່ເມືອງ? ຢູ່ເມືອງຕົ້ນເຜິ້ງ. ຕົ້ນເຜິ້ງເນາະ ເປັນລູກກຳພ້າທັງສອງຄົນເນາະ. ເພາະວ່າຄລິບແລ້ວເຮົາໄດ້ເວົ້າເລື່ອງນີ້ເນາະ ແຕ່ວ່າຄລິບນີ້ເຮົາຈະມາມອບເງິນເນາະ. ອາຈານຊິເອົາເງິນໃຫ້ພວກນ້ອງ ຮູ້ບໍ່ວ່າເທົ່າໃດ? ບໍ່ຮູ້. ສາມຄົນເນາະ ສີ່ທັງອາຈານ ແຕ່ວ່າອາຈານ ຂອງອາຈານນີ້ ອາຈານເອົາໃຫ້ນ້ອງຜູ້ອື່ນແລ້ວເນາະ ແຕ່ວ່າອາຈານກໍບໍ່ໄດ້ຖ່າຍຄລິບ ອາຈານກໍເອົາໃຊ້ຈ່າຍແດ່ ແລ້ວກໍອາຈານກໍແບ່ງປັນເນາະ. ອັນໃດທີ່ອາຈານຊ່ວຍໄດ້ ອາຈານກໍຊ່ວຍ ຄືພວກນ້ອງເຫັນແຕ່ລະມື້ນີ້ແຫຼະເນາະ ແມ້ແຕ່ເກືອ ແປ້ງນົວ ພິກ ແມ່ນນະ ພວກນ້ອງເຫັນໝູ່ພວກນ້ອງແຕ່ງກິນອີ່ຫຍັງ ແບບເຂົາເຈົ້າຢາກກິນສົ້ມກິນຫຍັງ ເຂົາມາເອົານຳອາຈານຢູ່ໃນນັ້ນ ຄືພວກນ້ອງເຫັນຫັ້ນແຫຼະ ຊີວິດຫໍພັກຢູ່ນຳກັນຫັ້ນນະ ຕ້ອງເບິ່ງແຍງຊ່ວຍເຫຼືອ. ອາຈານກະຊ່ວຍເຫຼືອພວກນ້ອງໄດ້ສ່ຳໃດ ອາຈານກະຊ່ວຍໃຫ້ສຸດຄວາມສາມາດທີ່ອາຈານຊິຊ່ວຍໄດ້ເນາະ. ຄືຫຼວງຕາເພິ່ນໂອນເງິນມາໃຫ້ 600 ບາດ 600 ບາດ ແລ້ວທີນີ້ຫຼວງຕາເພິ່ນເອົາໃຫ້ນ້ອງເນາະ ເພິ່ນຂຽນຊື່ວ່າ ເອົາໃຫ້ທົ່ງຫວ້າ ກັບຕາເຮີ ກັບຟ້າໃສ ສາມຄົນ ແລ້ວກະ 100 ບາດໃຫ້ຄຸນຄູ. ອາຈານໄດ້ 100 ບາດເນາະ ຄືອາຈານເວົ້າໄປມື້ກີ້ຫັ້ນແຫຼະ 100 ບາດຫັ້ນເປັນຂອງອາຈານ ແລ້ວທີ່ເຫຼືອຍັງເຫຼືອເທົ່າໃດ? ຫື? ຍັງເຫຼືອເທົ່າໃດ? ຍັງເຫຼືອ 500 ແລະ 500 ຫັ້ນພວກນ້ອງປັນກັນ ເຂົ້າໃຈເນາະ? ໃຊ່. ປັນກັນ 500 ນີ້ອາຈານໄປແລກໄດ້ຢູ່ 300,000 ເນາະ 300,000 ເພິ່ນໃຫ້ເທົ່າໃດເຮົາກໍຈຳເປັນແຫຼະເນາະ ເຮົາບໍ່ມີເງິນ ເຮົາບໍ່ມີເນາະ 300,000 ແລ້ວອາຈານມາແບ່ງພໍດີ 500 300,000 ກະຜູ້ລະເທົ່າໃດ? ຜູ້ລະ 100,000. ຜູ້ລະ 100,000 ເນາະ. ນີ້ເງິນອາຈານໄປແລກແລ້ວເນາະ ເພາະວ່າແນວໃດກໍຕ້ອງໄດ້ແລກເນາະ ແນວໃດເຮົາກໍຕ້ອງໄດ້ຈ່າຍເງິນເປັນເງິນກີບຢູ່ແລ້ວ. ຜູ້ລະ 100,000 ເນາະ ສາມຄົນ ຍັງເຫຼືອ 500 ຜູ້ລະ 100,000 ໃຫ້ນ້ອງ. ຂອບໃຈ. 100,000 ຂອບໃຈ. ພາສາໄທເດີ ພາສາໄທວ່າແນວໃດ? ຂອບຄຸນຄັບ. ຂອບຄຸນຄັບ. ເລີ່ມເກັ່ງແລ້ວບັດນີ້ນະ ເວົ້າພາສາໄທໄດ້ໜ້ອຍໜຶ່ງ. ຈາງເຮີ. ຂອບໃຈ. ພາສາໄທວ່າແນວໃດ? ຂອບຄຸນຄັບ. ຂອບຄຸນຄັບ. ຖ້າເປັນຜູ້ຊາຍໃດ໋ ຖ້າເປັນຜູ້ຍິງກໍຂອບຄຸນຄ່າເນາະ. ພາສາໄທ ພາສາ ອຸ້ຍ ໜ້າຮັກແທ້ ຜູ້ຢູ່ທາງຫຼັງ ນ້ອງກໍມາຮຽນໜັງສືນຳຕິ. ໂອ້ ເນາະ ນ້ອງຍັງບໍ່ໄດ້ເທື່ອເດີ. ເຮັດຫຍັງຫັ້ນລະ? ຈົດບົດຮຽນ ຈົດບົດຮຽນນະ. ຕັ້ງໃຈຮຽນ ຕັ້ງໃຈຮຽນເນາະ. ດຽວພວກນ້ອງຮຽນວິຊາຫຍັງດຽວນີ້ຫັ້ນ? ຮຽນວິຊາຄະນິດສາດ. ຄະນິດສາດ. ໄດ້ເງິນແລ້ວ ຮູ້ສຶກແນວໃດ? ຮູ້ສຶກວ່າດີໃຈຫຼາຍ. ດີໃຈ ຕື່ນເຕັ້ນພຸ້ນ ຊົງວ່າຈົນຢູ່ບໍ່ເປັນ. ເຄີຍມີຄົນໃຫ້ເງິນແບບນີ້ບໍ່? ຢູ່ໆ ແລ້ວແບບມີຄົນໃຫ້ເງິນແບບນີ້ບໍ່? ຊົງວ່າ ບໍ່ມີ. ເທື່ອແລ້ວຫັ້ນເດ? ລືມແຫຼະ. ບໍ່ລືມ. ບໍ່ລືມ. ຄືວ່າຜ່ານມາ ຄືວ່າ ອໍ ຄວາມໝາຍຄືທີ່ຜ່ານມາບໍ່ເຄີຍມີຜູ້ໃດໃຫ້ແບບນີ້ ມີແຕ່ອາຈານໃຫ້ປີແລ້ວ ເພາະວ່າອາຈານເຫັນເປັນນັກຮຽນເກັ່ງຫັ້ນນະ. ກ່ອນຈະກັບບ້ານອາຈານໃຫ້ເທົ່າໃດ? ລືມແລ້ວຕິ? ແນ່ ລືມ ອາຈານໃຫ້ເທົ່າໃດ ລືມເລີຍ. ໄປເບິ່ງຢູ່ໃນຄລິບກ່ອນເນາະ ຍັງມີຢູ່ ອາຈານຖ່າຍຄລິບແມ່ນນະ. ນ້ອງແລ້ວກໍນາງພິມ ໂອ້ ຫຼາຍຄົນທີ່ວ່າໄດ້ເງິນອາຈານເອົາໃຫ້ໄປແລ້ວ ກໍເປັນເງິນຜູ້ໃຫຍ່ໃຈບຸນທາງຝັ່ງໄທຫັ້ນແຫຼະເອົາໃຫ້ເນາະ ເປັນເງິນທາງຫ້ອງເຮົາ ແລ້ວກໍພວກນ້ອງເອົາໄປໃສ່ ອາຈານໄປລ້ຽງເຂົ້າລ້ຽງນ້ຳເນາະພວກນ້ອງເນາະ ແລ້ວກໍໃສ່ໃນຫ້ອງ ແລ້ວກໍເຫຼືອ ແລ້ວອາຈານກໍເອົາໃຫ້ຜູ້ທີ່ວ່າຮຽນເກັ່ງ ຟັງຄວາມ ບໍ່ຂາດຮຽນຈັກເທື່ອເນາະ. ໄດ້ຫຼາຍຄົນຢູ່ປີແລ້ວໃນຫ້ອງເຮົາເນາະ. ແລ້ວກະມາປີນີ້ຄື ອັນນີ້ເປັນເງິນລວງຕາຢູ່ຝັ່ງໄທເພິ່ນເອົາໃຫ້ເນາະ. ນ້ອງກໍຮູ້ສຶກວ່າດີໃຈ ຕື່ນເຕັ້ນ ແບບບໍ່ເຄີຍມີຜູ້ໃດໃຫ້ແບບນີ້ຫັ້ນນະ. ຢາກເວົ້າຫຍັງນຳລວງຕາບໍ່? ຕາເຮີບໍ່ຊ່າງເວົ້າ ແບບເວົ້າບໍ່ເກັ່ງເນາະ ຕາເຮີເນາະ. ແມ່ນ ເວົ້າກໍບໍ່ແຮງອີກ. ຝຶກຫຼາຍໆເດີລູກເດີ ບໍ່ຕ້ອງອາຍ ເຮົາຕ້ອງກ້າເວົ້າ. ອາຈານເວົ້າໃຫ້ພວກນ້ອງເນາະ ສອນໃຫ້ພວກນ້ອງຕະຫຼອດເນາະ ເວລາຮັບເຄື່ອງຮັບຂອງ ເຮົາຄວນເຮັດແນວໃດເນາະ. ແລ້ວກະການຖິ້ມຂີ້ເຫຍື້ອຊະຊາຍ ກໍບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍ ອາຈານສອນຕະຫຼອດເນາະ. ຍັງຈື່ຢູ່ບໍ່? ຖ້າວ່າລືມມື້ໃດໃຫ້ຈື່ໜ້າອາຈານອໍລະດາໂລດເນາະ. ເວລາຕອບຜູ້ອື່ນ ຫຼືວ່າຄູອາຈານ ຜູ້ຫຼັກຜູ້ໃຫຍ່ ກະໃຫ້ຕອບວ່າແນວໃດ? ພາສາລາວເຮົາ ຄືນ້ອງເວົ້າເມື່ອກີ້ ຕອບແນວໃດ? ໂດຍ ບໍ່ໃຫ້ວ່າ ອື ເອີ ເນາະ ບໍ່ໃຫ້ເວົ້າແບບນີ້ເນາະ. ສ່ວນຫຼາຍເນາະ ຍັງແບບຜູ້ທີ່ວ່າຍັງມາຮຽນໃໝ່ ບາງຄົນກໍຍັງເວົ້າເນາະ. ຖ້າວ່ານຳໝູ່ລຸ້ນດຽວກັນກະ ໂດຍ ຫຼືວ່າເຈົ້າກໍໄດ້ ເຈົ້າ ໂດຍເນາະ. ໂອເຄ ຂອບຄຸນເນາະ ລວງຕາ ຂອບຄຸນລວງຕາ. ຖ້າເວົ້າບໍ່ເປັນ ເວົ້ານຳຫຼັງອາຈານໄດ້ບໍ່? ໄດ້ເນາະ. ຂອບຄຸນລວງຕາທີ່ເອັນດູ. ຂອບຄຸນລວງຕາ ທີ່ເອັນດູ. ໂອ້ ຄລິບຊິຍາວແລ້ວ ເວົ້າບໍ່ເປັນເນາະ. ດຽວອາຈານເວົ້າເອງກໍໄດ້. ຕາເຮີຕ້ອງໄປຝຶກຫຼາຍໆເດີ ຕາເຮີເນີ. ບໍ່ຕ້ອງອາຍ ກ້າປາກ ກ້າເວົ້າ ກ້າສະແດງອອກເນາະ. ໃຫ້ເປັນນັກຮຽນເກັ່ງທັງສອງຄົນໄດ໋ນີ້. ຖ້າເຮົາເກັ່ງລ້າໆເນາະ ເຮົາເກັ່ງ ເຮົາມີແຕ່ຄວາມ ເຮົາຮຽນເກັ່ງ ແຕ່ເຮົາບໍ່ມີຄວາມສາມາດ ເຮົາບໍ່ກ້າສະແດງອອກ ຄືອາຈານເວົ້າ ອາຈານສອນຕະຫຼອດເນາະ ມັນກະຍັງບໍ່ສົມບູນເນາະ ເຂົ້າໃຈເນາະ. ກິລິຍາມາລະຍາດກໍຕ້ອງມີເນາະ ອາຈານສອນ ຄືວ່າສອນທຸກຢ່າງເລີຍເນາະ. ອາຈານຊິເວົ້າເນາະ ຂອບຄຸນຫຼວງຕາເນາະ ທີ່ເອັນດູນ້ອງໆ ແລ້ວກະເອັນດູຄູອໍ ທີ່ໃຫ້ການຊ່ວຍເຫຼືອເນາະ. ໂຫ ນ້ອງໆກໍດີໃຈເນາະ ຕື່ນເຕັ້ນ ແຕ່ຄູອໍກໍວ່າມອບເງິນຊ້າໜ້ອຍໜຶ່ງ ກະໄດ້ຢູ່ເນາະ ໄດ້ຕາມທີ່ວ່າຫຼວງຕາເພິ່ນມອບໃຫ້ເນາະ. ສຳລັບຄລິບນີ້ຍາວແລ້ວເນາະ ດຽວຄູອໍຕ້ອງເອົາໄປຊອກຟ້າໃສອີກ ຈະໄປມອບເງິນໃຫ້ຟ້າໃສອີກເນາະ. ເນາະ ທຸກຄົນຝາກກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກໄລກ໌ ກົດແຊເນາະ ຄອມເມັນເບິ່ງໃສ່ຈັງຫວັດໃດ ຢ່າລືມຄອມເມັນບອກພວກເຮົາແດ່ເນາະ. ແລ້ວກະຝາກສະໜັບສະໜູນຊ່ອງຂອງຄູອໍໂດຍການບໍ່ຂ້າມໂຄສະນາເນາະ. ຄູອໍກະບໍ່ມີລາຍໄດ້ເນາະ ເງິນເດືອນກະຄືຮູ້ຫັ້ນແຫຼະ ແລ້ວກະສົ່ງນ້ອງຊາຍເນາະ ນ້ອງຊາຍກະເ ຜູ້ສຸດທ້າຍລະ ທີ່ອາຈານສົ່ງມື້ນັ້ນ ເຫັນບໍ່ນ້ອງອາຈານ? ບໍ່ເຫັນຕິ? ບໍ່ເຫັນ. ອາຈານກໍມີພາລະຫຼາຍໆເນາະ ແລະອາຈານກໍຊ່ວຍພວກນ້ອງເທົ່າທີ່ອາຈານຊ່ວຍໄດ້ເນາະ. ໂອເຄ ເຮົາຈະຈົບຄລິບໄວ້ສ່ຳນີ້ກ່ອນ. ເຮົາຕ້ອງກ່າວຄຳວ່າສະບາຍດີ. ສະບາຍດີ. ບາຍບາຍ ພົບກັນຄລິບໜ້າ.